ພະທຳປະຈຳວັນຂອງພະເຈົ້າ. ພະເຈົ້າຜູ້ບັງເກີດເປັນມະນຸດ ບໍ່ສາມາດຢູ່ກັບມະນຸດຕະຫຼອດໄປໄດ້ ເນື່ອງຈາກວ່າພະເຈົ້າມີພາລະກິດອື່ນຢ່າງຫຼວງຫຼາຍທີ່ຕ້ອງກະທຳ. ພະອົງບໍ່ສາມາດຕິດພັນຢູ່ກັບເນື້ອໜັງ. ພະອົງຕ້ອງອອກຈາກເນື້ອໜັງ ເພື່ອກະທຳພາລະກິດທີ່ພະອົງຕ້ອງກະທຳ, ເຖິງແມ່ນວ່າພະອົງຈະກະທຳພາລະກິດໃນຮູບລັກຂອງເນື້ອໜັງກໍຕາມ. ເມື່ອພະເຈົ້າມາສູ່ແຜ່ນດິນໂລກ, ພະອົງບໍ່ໄດ້ລໍຖ້າຈົນກວ່າພະອົງຈະມີຮູບຮ່າງທີ່ຄົນທຳມະດາຄວນຈະໄດ້ຮັບກ່ອນຕາຍ ຫຼື ອອກຈາກການເປັນມະນຸດ. ບໍ່ວ່າເນື້ອໜັງຂອງພະອົງຈະໄດ້ຈັກປີກໍຕາມ, ແຕ່ເມື່ອພາລະກິດຂອງພະອົງໄດ້ສຳເລັດ, ພະອົງກໍຈະໄປ ແລະ ອອກຈາກມະນຸດ. ພະອົງບໍ່ມີອາຍຸ, ພະອົງບໍ່ນັບວັນເວລາຂອງພະອົງຕາມອາຍຸໄຂຂອງມະນຸດ, ແຕ່ກົງກັນຂ້າມ, ພະອົງຈົບຊີວິດຂອງພະອົງທີ່ສະຖິດໃນເນື້ອໜັງຕາມຂັ້ນຕອນຂອງພາລະກິດຂອງພະອົງ. ອາດຈະມີບາງຄົນຮູ້ສຶກວ່າ ໃນການມາສູ່ເນື້ອໜັງນັ້ນ, ພະເຈົ້າຕ້ອງມີອາຍຸຮອດຂອບເຂດໃດໜຶ່ງ, ຕ້ອງເຕີບໃຫຍ່ເປັນຜູ້ໃຫຍ່, ມີອາຍຸເຖົ້າແກ່ ແລະ ຈາກໄປເມື່ອຮ່າງກາຍນັ້ນເຮັດພາລະກິດບໍ່ໄດ້ແລ້ວ. ນີ້ຄືຈິນຕະນາການຂອງມະນຸດ, ແຕ່ພະເຈົ້າບໍ່ໄດ້ດຳເນີນພາລະກິດແບບນັ້ນ. ພະອົງມາສູ່ເນື້ອໜັງເພື່ອກະທຳພາລະກິດທີ່ພະອົງຄວນກະທຳເທົ່ານັ້ນ ແລະ ບໍ່ແມ່ນມາເພື່ອໃຊ້ຊີວິດແບບມະນຸດທົ່ວໄປທີ່ເກີດຈາກພໍ່ແມ່, ເຕີບໃຫຍ່ ແລະ ສ້າງຄອບຄົວ ແລະ ເລີ່ມຕົ້ນອາຊີບ, ມີລູກ ແລະ ລ້ຽງລູກ ຫຼື ປະສົບກັບຄວາມສຸກທຸກຂອງຊີວິດ, ເຊິ່ງລ້ວນແລ້ວແຕ່ເປັນກິດຈະກຳຂອງມະນຸດທົ່ວໄປ. ເມື່ອພະເຈົ້າມາສູ່ແຜ່ນດິນໂລກ, ນີ້ແມ່ນການສວມໃສ່ເນື້ອໜັງຂອງພະວິນຍານຂອງພະເຈົ້າ, ເຊິ່ງກໍຄືການມາສູ່ເນື້ອໜັງ. ແຕ່ພະເຈົ້າບໍ່ໄດ້ໃຊ້ຊີວິດແບບຄົນທຳມະດາສາມັນ. ພະອົງມາເພື່ອສຳເລັດສ່ວນໜຶ່ງໃນແຜນການຄຸ້ມຄອງຂອງພະອົງເທົ່ານັ້ນ. ຫຼັງຈາກນັ້ນ, ພະອົງຈະຈາກມະນຸດໄປ. ເມື່ອພະອົງມາສູ່ເນື້ອໜັງ, ພະວິນຍານຂອງພະເຈົ້າບໍ່ໄດ້ເຮັດໃຫ້ຄວາມເປັນມະນຸດທຳມະດາຂອງເນື້ອໜັງກໍຈະບໍ່ສົມບູນ. ແຕ່ກົງກັນຂ້າມ, ໃນເວລາທີ່ພະເຈົ້າໄດ້ກຳນົດໄວ້ລ່ວງໜ້າ, ຄວາມເປັນພະເຈົ້າກໍປະຕິບັດພາລະກິດໂດຍກົງ. ຫຼັງຈາກນັ້ນ, ຫຼັງຈາກໄດ້ກະທຳທຸກສິ່ງທີ່ພະອົງຈຳເປັນຕ້ອງກະທຳ ແລະ ສຳເລັດພັນທະກິດຂອງພະອົງຢ່າງຄົບຖ້ວນ, ພາລະກິດຂອງພະວິນຍານຂອງພະເຈົ້າໃນຂັ້ນຕອນນີ້ກໍສຳເລັດລົງ, ເຊິ່ງໃນຈຸດນັ້ນ, ຊີວິດຂອງພະເຈົ້າຜູ້ບັງເກີດເປັນມະນຸດກໍສິ້ນສຸດລົງເຊັ່ນກັນ. ບໍ່ວ່າຮ່າງກາຍທີ່ເປັນເນື້ອໜັງຂອງພະອົງຈະມີຊີວິດຍືນຍາວ ຫຼື ບໍ່ກໍຕາມ. ນັ້ນໝາຍຄວາມວ່າ, ບໍ່ວ່າຮ່າງກາຍທີ່ເປັນເນື້ອໜັງຈະຮອດຂັ້ນຕອນຂອງຊີວິດໃດກໍຕາມ, ບໍ່ວ່າຮ່າງກາຍນັ້ນຈະມີຊີວິດຢູ່ແຜ່ນດິນໂລກດົນປານໃດກໍຕາມ, ທຸກສິ່ງແມ່ນຖືກຕັດສິນໂດຍພາລະກິດຂອງພະວິນຍານ. ມັນບໍ່ມີຫຍັງກ່ຽວຂ້ອງກັບສິ່ງທີ່ມະນຸດຖືວ່າເປັນຄວາມເປັນມະນຸດທຳມະດາ. ຍົກຕົວຢ່າງພະເຢຊູ, ພະອົງໄດ້ໃຊ້ຊີວິດໃນເນື້ອໜັງເປັນເວລາ 33 ປີເຄິ່ງ. ໃນດ້ານຂອງອາຍຸໄຂຂອງຮ່າງກາຍມະນຸດ, ພະອົງບໍ່ຄວນຈະຕາຍໃນໄວອາຍຸນັ້ນ ແລະ ພະອົງບໍ່ຄວນຈາກໄປເທື່ອ. ແຕ່ນີ້ບໍ່ແມ່ນສິ່ງທີ່ພະວິນຍານຂອງພະເຈົ້າຕ້ອງສົນໃຈ. ຫຼັງຈາກພາລະກິດຂອງພະອົງສຳເລັດ, ເຊິ່ງໃນຈຸດນັ້ນ ຮ່າງກາຍແມ່ນຖືກເອົາໄປແລ້ວ, ໂດຍຫາຍໄປພ້ອມກັບພະວິນຍານ. ນີ້ຄືຫຼັກການທີ່ພະເຈົ້າປະຕິບັດພາລະກິດໃນເນື້ອໜັງ. ສະນັ້ນ, ເວົ້າໂດຍສະເພາະແລ້ວ, ຄວາມເປັນມະນຸດຂອງພະເຈົ້າທີ່ບັງເກີດເປັນມະນຸດແມ່ນບໍ່ສຳຄັນຫຼາຍ. ເວົ້າອີກກໍຄື, ພະອົງມາສູ່ແຜ່ນດິນໂລກ ບໍ່ແມ່ນເພື່ອໃຊ້ຊີວິດແບບມະນຸດທຳມະດາ. ພະອົງບໍ່ໄດ້ສ້າງຊີວິດຂອງມະນຸດທຳມະດາກ່ອນ, ແລ້ວຫຼັງຈາກນັ້ນເລີ່ມປະຕິບັດພາລະກິດ. ແຕ່ກົງກັນຂ້າມ, ຕາບເທົ່າທີ່ພະອົງບັງເກີດເຂົ້າໃນຄອບຄົວມະນຸດທຳມະດາ, ພະອົງກໍຈະສາມາດກະທຳພາລະກິດສັກສິດໄດ້, ເຊິ່ງເປັນພາລະກິດທີ່ບໍ່ມີມົນທິນຈາກເຈດຕະນາຂອງມະນຸດ, ທີ່ບໍ່ເປັນເນື້ອໜັງ, ບໍ່ໃຊ້ແນວທາງຂອງສັງຄົມ ຫຼື ກ່ຽວຂ້ອງກັບຄວາມຄິດ ຫຼື ແນວຄວາມຄິດຂອງມະນຸດຢ່າງແນ່ນອນ ແລະ ຍິ່ງໄປກວ່ານັ້ນ ກໍບໍ່ໄດ້ກ່ຽວຂ້ອງກັບປັດຊະຍາສຳລັບຄວາມສຳພັນທາງໂລກຂອງມະນຸດ. ນີ້ແມ່ນພາລະກິດຂອງພະເຈົ້າຜູ້ບັງເກີດເປັນມະນຸດຕັ້ງໃຈກະທຳ ແລະ ຍັງແມ່ນຄວາມໝາຍອັນສຳຄັນຂອງການບັງເກີດເປັນມະນຸດທີ່ແທ້ຈິງຂອງພະອົງດ້ວຍ. ຕົ້ນຕໍແລ້ວ, ພະເຈົ້າມາສູ່ເນື້ອໜັງ ເພື່ອປະຕິບັດຂັ້ນຕອນໜຶ່ງຂອງພາລະກິດທີ່ຈຳເປັນຕ້ອງປະຕິບັດໃນເນື້ອໜັງ, ໂດຍບໍ່ຕ້ອງຜ່ານຂະບວນການໃດທີ່ບໍ່ສຳຄັນ ແລະ ສ່ວນດ້ານປະສົບການຂອງມະນຸດທຳມະດານັ້ນ, ພະອົງກໍບໍ່ມີ. ພາລະກິດທີ່ພະເຈົ້າຜູ້ບັງເກີດເປັນມະນຸດຈຳເປັນຕ້ອງກະທຳ ບໍ່ໄດ້ປະກອບມີປະສົບການຂອງມະນຸດທຳມະດາ. ສະນັ້ນ, ພະເຈົ້າມາສູ່ເນື້ອໜັງ ເພື່ອສຳເລັດພາລະກິດທີ່ພະອົງຈຳເປັນຕ້ອງກະທຳໃຫ້ສຳເລັດໃນເນື້ອໜັງ. ສ່ວນອື່ນໆແມ່ນບໍ່ກ່ຽວຂ້ອງກັບພະອົງ. ພະອົງບໍ່ໄດ້ຜ່ານຂະບວນການທີ່ບໍ່ສຳຄັນທັງຫຼາຍ. ເມື່ອພາລະກິດຂອງພະອົງສຳເລັດ, ຄວາມໝາຍຂອງການບັງເກີດເປັນມະນຸດຂອງພະອົງກໍສິ້ນສຸດລົງເຊັ່ນກັນ. ການເຮັດສຳເລັດຂັ້ນຕອນນີ້ແມ່ນໝາຍຄວາມວ່າ ພາລະກິດທີ່ພະອົງຈຳເປັນຕ້ອງກະທຳໃນເນື້ອໜັງໄດ້ສິ້ນສຸດລົງ ແລະ ພັນທະກິດຂອງເນື້ອໜັງຂອງພະອົງແມ່ນໄດ້ສຳເລັດ. ແຕ່ພະອົງບໍ່ສາມາດປະຕິບັດພາລະກິດຢູ່ໃນເນື້ອໜັງໄດ້ຕະຫຼອດໄປ. ພະອົງຕ້ອງເຄື່ອນຍ້າຍໄປບ່ອນອື່ນເພື່ອກະທຳພາລະກິດ, ເຊິ່ງເປັນບ່ອນທີ່ຢູ່ນອກເນື້ອໜັງ. ດ້ວຍເຫດນັ້ນເທົ່ານັ້ນ ຈຶ່ງສາມາດປະຕິບັດພາລະກິດຂອງພະອົງຢ່າງຄົບຖ້ວນ ແລະ ຂະຫຍາຍອອກໄປຢ່າງກວ້າງຂວາງ. ພະເຈົ້າກະທຳພາລະກິດຕາມແຜນການດັ້ງເດີມຂອງພະອົງ. ພາລະກິດໃດທີ່ພະອົງຈຳເປັນຕ້ອງກະທຳ ແລະ ພາລະກິດໃດທີ່ພະອົງໄດ້ສຳເລັດ, ພະອົງຮູ້ຢ່າງແຈ່ມແຈ້ງຄືດັ່ງຝ່າມືຂອງພະອົງ. ພະເຈົ້ານຳພາທຸກຄົນເພື່ອຍ່າງຕາມເສັ້ນທາງທີ່ພະອົງໄດ້ກຳນົດໄວ້ລ່ວງໜ້າ. ບໍ່ມີໃຜສາມາດຫຼົບໜີໄດ້. ມີພຽງຜູ້ທີ່ປະຕິບັດຕາມການຊີ້ນຳຂອງພະວິນຍານຂອງພະເຈົ້າເທົ່ານັ້ນ ທີ່ຈະສາມາດເຂົ້າສູ່ບ່ອນພັກເຊົາໄດ້. ບາງເທື່ອໃນພາລະກິດຕໍ່ໄປ, ມັນຈະບໍ່ແມ່ນພະເຈົ້າທີ່ເວົ້າໃນເນື້ອໜັງເພື່ອຊີ້ນຳມະນຸດ, ແຕ່ເປັນພະວິນຍານທີ່ຢູ່ໃນຮູບແບບທີ່ຈັບຕ້ອງໄດ້ ທີ່ນຳພາຊີວິດມະນຸດ. ຫຼັງຈາກນັ້ນເທົ່ານັ້ນ, ມະນຸດຈະສາມາດຈັບຕ້ອງພະເຈົ້າຢ່າງເປັນຮູບປະທຳ, ແນມເບິ່ງພະເຈົ້າ ແລະ ເຂົ້າສູ່ຄວາມເປັນຈິງທີ່ພະເຈົ້າຕ້ອງການໄດ້ດີຂຶ້ນ, ເພື່ອຈະໃຫ້ພະເຈົ້າທີ່ແທ້ຈິງເຮັດໃຫ້ສົມບູນ. ນີ້ແມ່ນພາລະກິດທີ່ພະເຈົ້າຕັ້ງໃຈຈະກະທຳໃຫ້ສຳເລັດ ແລະ ເປັນສິ່ງທີ່ພະອົງວາງແຜນໄວ້ດົນນານມາແລ້ວ. ຈາກສິ່ງນີ້, ພວກເຈົ້າທຸກຄົນຄວນເຫັນເສັ້ນທາງທີ່ພວກເຈົ້າຄວນຍ່າງໄດ້ແລ້ວ.